ສົກຮຽນ 2026-2027 ມີຜູ້ສອບເສັງເຂົ້າມະຫາວິທະຍາໄລແຫ່ງຊາດທັງໝົດ 7867 ຄົນ, ແຜນຮັບນັກສຶກສາ 7025 ຄົນ. ວັນທີ 8 ສິງຫາ 2026 ມະຫາວິທະຍາໄລແຫ່ງຊາດໄດ້ເປີດການສອບເສັງຄັດເລືອກນັກສຶກສາໃໝ່ເຂົ້າສຶກສາໃນລະດັບປະລິນຍາຕີ ແລະ ອະນຸປະລິນຍາ ປະຈຳສົກສຶກສາ 2026-2027 ຢ່າງເປັນທາງການ ໃນວັນທີ 8 ສິງຫາ 2026 ໂດຍມີຜູ້ສະໝັກສອບເສັງຕົວຈິງທັງໝົດ 7867 ຄົນ. ທ່ານຮອງສາດສະດາຈານປະລິນຍາເອກ ສິນທະວອນ ດາລາວົງ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດກ່າວວ່າ ໃນປີນີ້ມະຫາວິທະຍາໄລແຫ່ງຊາດໄດ້ກຽມຄວາມພ້ອມດ້ານສະຖານທີ່ຢ່າງຮັດກຸມ, ໂດຍແບ່ງການສອບເສັງອອກເປັນໜຶ່ງສູນ ຄືສູນມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ແລະ ວິທະຍາເຂດໂຊກປ່າຫຼວງ ແລະ ແບ່ງອອກເປັນ 16 ຈຸດສອບເສັງທົ່ວເຂດວິທະຍາເຂດ, ມີຫ້ອງສອບເສັງທັງໝົດ 387 ຫ້ອງ, ໂດຍບັນຈຸນັກສອບເສັງຫ້ອງລະ 20 ຫາ 30 ຄົນ. ເພື່ອຮັບປະກັນຄວາມໂປ່ງໃສ ແລະ ຄວາມຍຸຕິທຳ, ທາງມະຫາວິທະຍາໄລແຫ່ງຊາດໄດ້ຈັດຕັ້ງຄະນະກຳມະການຍາມຫ້ອງສອບເສັງທັງໝົດ 797 ທ່ານ. ສຳລັບແຜນການຮັບນັກສຶກສາໃໝ່ໃນສົກຮຽນນີ້, ມະຫາວິທະຍາໄລແຫ່ງຊາດໄດ້ຮັບການອະນຸມັດຈາກກະຊວງສຶກສາທິການ ແລະ ກິລາ ໃຫ້ຮັບນັກສຶກສາໃໝ່ທັງໝົດ 7025 ຄົນ. ໃນນີ້ປະກອບມີຫຼັກສູດປະລິນຍາຕີ 5570 ຄົນ, ຫຼັກສູດປະລິນຍານານາຊາດ 100 ຄົນ, ຫຼັກສູດຕໍ່ເນື່ອງປະລິນຍາຕີ 1295 ຄົນ ແລະ ຫຼັກສູດອະນຸປະລິນຍາ 60 ຄົນ. ສຳລັບຜູ້ທີ່ເຂົ້າຮ່ວມສອບເສັງໃນຄັ້ງນີ້, ມະຫາວິທະຍາໄລແຫ່ງຊາດຄາດວ່າຈະປະກາດຜົນສອບເສັງຢ່າງເປັນທາງການໃນວັນທີ 24 ສິງຫາ 2026 ແລະ ຈະເປີດຮັບລົງທະບຽນເຂົ້າຮຽນແຕ່ວັນທີ 31 ສິງຫາ 2026 ເປັນຕົ້ນໄປ.